ສະບາຍດີ, ມື້ນີ້ວັນທີ 6 ເດືອນ 12 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອຸກຣາຍນາສືບຕໍ່ເນາະ. ດຽວນີ້ຄວາມວຸ່ນວາຍເນາະ ຂອງຝ່າຍຕາເວັນຕົກ ທີ່ພະຍາຍາມເຮັດແນວໃດບໍ່ຢາກໃຫ້ເສຍໜ້າເສຍຕາຂອງຕົວເອງເນາະ ທີ່ເຄີຍເປັນອະດີດມະຫາອຳນາດທີ່ຄອບຄອງໂລກມານີ້ຍາວນານເນາະ, ມາວັນນີ້ອຳນາດທັງໝົດໄດ້ສິ້ນສຸດໄປແລ້ວເນາະ, ສິ້ນສຸດແລ້ວ. ພຽງແຕ່ພວກເຂົາພາກັນດີ້ນຮົນເຮັດແນວໃດກໍຕາມ ບໍ່ໃຫ້ເສຍໜ້າເສຍຕາ ເພື່ອຢາກໃຫ້ລູກນ້ອງໂຕເອງນີ້ຍັງເຊື່ອໝັ້ນໂຕເອງ ຄັນຊິເວົ້າເບິດເນາະ. ສະນັ້ນແຫຼະ ດຽວນີ້ມັນບໍ່ມີແລ້ວ ຜູ້ທີ່ຈະເຊື່ອໝັ້ນຄົນໂຕເອງ ເຂົາບໍ່ເຊື່ອກັນແລ້ວ. G7 ກໍເຊື່ອບໍ່ໄດ້ແລ້ວເນາະ ເພາະວ່າແຕ່ລະຄົນ ແຕ່ລະຝ່າຍ ແຕ່ລະອັນນັ້ນ ພະຍາຍາມກິນຫົວກັນເອງດຽວນີ້. ບໍ່ແມ່ນວ່າຊິສະໜັບສະໜູນກັນໃດ ບໍ່ແມ່ນຊິວ່າຊິໄປສາມັກຄີກັນໃດ ພະຍາຍາມເຮັດແນວໃດກໍຢ່າ ກິນຫົວກັນເອງ ໃນບັນດາເຈັດປະເທດເນາະ ຊຶ່ງຈະເຊີນຣັດເຊຍເຂົ້າໄປ. ຣັດເຊຍກໍຕອບເລີຍ ພວກເຮົາບໍ່ຢາກຮ່ວມມືກັບ G7 ອີກແລ້ວ, ປ່ອຍໃຫ້ G7 ຢາກເຮັດຫຍັງກໍເຮັດໄປໂລດ. ຄັກບໍ່ຄຳຕອບ? ເພາະວ່າ G7 ສຳລັບພວກເຮົາບໍ່ມີຄວາມໝາຍຫຍັງໝົດ. ເອົາລະໃດບາດນີ້ ບໍ່ມີຄວາມໝາຍແລ້ວເນາະ, ທາງດ້ານເສດຖະກິດກໍອ່ອນແອ, ທາງດ້ານການທະຫານກໍອ່ອນແອ, ທາງດ້ານການເມືອງກໍແຮ່ງບໍ່ເວົ້າເລີຍ, ບໍ່ມີໃຜເຊື່ອໝັ້ນແລ້ວ, ບໍ່ມີໃຜເຊື່ອໝັ້ນແລ້ວ. ທິດທາງການເດີນຂອງພວກເຂົາມັນບໍ່ມີທິດທາງ, ເຂົາເດີນໄປດ້ວຍກຳໄລເທົ່ານັ້ນ. ເຂົາບໍ່ໄດ້ມີຄວາມມຸ່ງມາດປາດຖະໜາວ່າຈະໃຫ້ປະຊາຊົນຢູ່ດີກິນດີ, ຈະໃຫ້ປະຊາຊົນນີ້ມີຄວາມສຸກ, ຈະໃຫ້ປະຊາຊົນນີ້ມີສິດເສລີປະຊາທິປະໄຕ. ບໍ່ມີ. ດຽວນີ້ພວກເຂົາສູນເສຍທຸກຢ່າງ, ອຳນາດໃນມືກໍສູນເສຍແລ້ວເນາະ, ສູນເສຍແລ້ວ ເພາະເສດຖະກິດເຮັດໃຫ້ອຳນາດໃນມືຫັ້ນຫຼຸດໄປເອງ. ໃນເມື່ອປະຊາຊົນບໍ່ເຊື່ອໝັ້ນແລ້ວ ຊິເຮັດແນວໃດ? ຊິປຸກລະດົມກັນແນວໃດກໍບໍ່ໄດ້, ຊິມາໂຄສະນາຊວນເຊື່ອປະເທດອື່ນເຂົ້າໄປກໍບໍ່ໄດ້. ດຽວນີ້ພວກເຂົາພະຍາຍາມເຮັດແນວໃດກໍຢ່າ ເອົາຕົວເລກ ຟັງໃຫ້ດີເດີ ຕົວເລກ ໄປປັ່ນຫົວບັນດາການນຳປະເທດທີ່ເຂົາເອີ້ນວ່າດ້ອຍພັດທະນາເນາະ ເພື່ອເຮັດແນວໃດໃຫ້ຮ່ວມມືກັບເຂົາ. ເຂົາເອົາຕົວເລກ ແຕ່ວ່າເຂົາບໍ່ໄດ້ໃຫ້ຫຍັງດອກ, ເອົາຕົວເລກໄປປັ່ນ, ມຶງມີມຶງຈ່າຍກ່ອນໂລດ ແລ້ວກູຊິເອົາໃຫ້. ເພາະເຂົາຮູ້ວ່າເຂົາຊິຕາຍແລ້ວດຽວນີ້ນະ. ບໍ່ມີໃຜເຊື່ອໝັ້ນເຂົາອີກແລ້ວ. ອາຟຣິການີ້50 ກວ່າປະເທດ ເຂົາກັນໜີເບິດແລ້ວ, ຍັງເຫຼືອແຕ່ສອງສາມປະເທດເທົ່ານັ້ນ ທີ່ການນຳຍັງໄປນຳຕາເວັນຕົກ. ສຳລັບອາເມລິກາກໍພະຍາຍາມເຮັດໃດຢາກໄປຄວ້າເວເນຊູເອລາ, ຢາກເອົາມາເປັນຂອງຕົວເອງ. ມາດູໂຣກໍເລີຍເວົ້າເຍາະເຍີ້ຍຊະ, ຄັນມຶງຈະຈ່າຍເງິນໃຫ້ກູແທ້ໆ ຈ່າຍມາ250 ລ້ານໂດລາ ກູຊິເອົາ. ແຕ່ເງິນເຫຼົ່ານັ້ນບໍ່ແມ່ນຈ່າຍໃຫ້ກູເດ້, ຕ້ອງຈ່າຍໃຫ້ຣັດເຊຍ ຫຼື ຈ່າຍໃຫ້ຈີນ, ເພາະວ່າກູຊິໄດ້ໄປອອກຈາກປະເທດ ລີ້ໄພການເມືອງ. ໂດນັລ ທຣຳ ກໍບໍ່ຈັກແນວຊິເວົ້າເລີຍ. ຫຼືຄັນເປັນໄປໄດ້ ເອົາໄປໃຫ້ອັນກູບາກໍໄດ້, ຂ້ອຍຊິໄປຢູ່ຫັ້ນ. ແລ້ວເວເນຊູເອລາ ສູຢາກເຮັດຫຍັງ ສູລະເຮັດໂລດ, ແຕ່ຕ້ອງໃຫ້ພັດທະນາ ໃຫ້ກ້າວໜ້າ ໃຫ້ປະຊາຊົນຢູ່ດີກິນດີ. ຖ້າບໍ່ຊັ້ນກູກໍບໍ່ຍອມ, ກູຊິໄປສ້າງຕັ້ງກອງກຳລັງຂຶ້ນອີກ ຖ້າມຶງບໍ່ເຮັດຕາມນັ້ນ. ເອົ້າ ເຫັນແລ້ວບໍ່? ຖາມຈ້າງຫຼາຍ ສຸດທ້າຍມາດູໂຣກໍເລີຍບອກ ເອົາມາ250 ລ້ານໂດລາ ເອົາມາໂລດ, ແຕ່ບໍ່ໃຫ້ຈ່າຍເຂົ້າເວເນຊູເອລາ, ໃຫ້ຈ່າຍເຂົ້າໄປຈີນ ຫຼືຈ່າຍໄປຣັດເຊຍ ຫຼືເອົາໄປໃຫ້ກູບາ ບ່ອນຂ້ອຍຊິໄປລີ້ໄພ. ອັນນີ້ເຫັນໄດ້ຊັດເຈນ. ທຣຳກໍວ່າບໍ່ໄດ້ ເງື່ອນໄຂນັ້ນຂ້ອຍບໍ່ຮັບ. ຂ້ອຍຮັບແຕ່ 50 ລ້ານ ແຕ່ວ່າເຈົ້າຕ້ອງມາຢູ່ນຳຂ້ອຍ ຢູ່ກັບຊາດຕາເວັນຕົກ. ມາດູໂຣກໍເລີຍບອກວ່າ ຄັນຢູ່ຊາດຕາເວັນຕົກຂ້ອຍບໍ່ໄປ ເພາະວ່າຂ້ອຍບໍ່ເຊື່ອໝັ້ນພວກເຈົ້າແລ້ວ. ພວກເຈົ້າຢາກຂ້າໃຜ ພວກເຈົ້າກໍຂ້າ, ຢາກຖິ້ມລະເບີດໃສ່ໃຜກໍຖິ້ມ ຄືຢູ່ອັນປາແລັສຕິນ. ເຊັນສັນຍາກັນລຽບຮ້ອຍແລ້ວ ເຈັດແປດປະເທດ ພວກເຈົ້າພາກັນເຊັນ, ສຸດທ້າຍມາອິດສະຣາແອນພັດວ່າບໍ່ໄດ້ຢູ່ໃນສັນຍາ ເອົາລະເບີດໄປຖິ້ມໃສ່. ອັນນີ້ຄືກັນ ພວກເຈົ້າຊິເຮັດແນວນັ້ນ ຂ້ອຍບໍ່ເຊື່ອ. ສະນັ້ນ ຄັນຈ່າຍເງິນກໍແມ່ນຈ່າຍ ໃຫ້ຂ້ອຍວ່າຂຽນ250 ລ້ານ ແລ້ວໄປໃຫ້ຣັດເຊຍ ໃຫ້ຈີນເອົາໄວ້ ຫຼືບໍ່ກໍໄປໃຫ້ກູບາໄວ້ ຂ້ອຍຊິໄປຢູ່ຫັ້ນ. ສາມປະເທດນີ້ ເຫຼືອນັ້ນຂ້ອຍບໍ່ໄປຢູ່ໃສ. ອັນນີ້ແຫຼະເຂົາເອີ້ນວ່າທັນເກມ ເຫັນບໍ່? ມຶງກະຈ່າຍ ມັນກະຈ່າຍຫັ້ນແຫຼະ. ແຕ່ກູບໍ່ເອົາ ເອົາໄປຈີນ ເອົາໄປຣັດເຊຍພຸ້ນ ເຫັນບໍ່? ສະນັ້ນແຫຼະ ອາເມລິກາກໍແນວໃດກໍຊິຕີ ຊິຕີ ກໍຕີລອງຕິເນາະ ມີປັນຍາບໍ່? ເພາະວ່າເວເນຊູເອລາກໍບໍ່ແມ່ນວ່າຊິງໍມືງໍເທົ້າໃຫ້ຕີຢູ່ຫັ້ນ ເຂົາກໍມີປັນຍາຄືກັນ. ເຈົ້າຊິເອົາກຳລັງພົນມາທາງໃດ ນອກຈາກທະເລ? ຕອນນັ້ນເຂົາພ້ອມໝົດແລ້ວ ທາງທະເລເຂົາພ້ອມໝົດແລ້ວ ມາທາງໃດກໍບໍ່ໄດ້ແລ້ວບາດນີ້. ຄັນຊິໃຊ້ B52 ມາກໍ ໂອ້ຍ ມັນລ້າສະໄໝໂພດແລ້ວ ບໍ່ມີໃຜຢ້ານແລ້ວ ອັນ B52 ຫັ້ນນະ ເວົ້າຊື່ໆແຫຼະ. ຍັງຢ້ານແຕ່ພວກຂີ້ຂ້າຂອງອາເມລິກາແຫຼະ ຢ້ານ B-52 ເຫຼືອນັ້ນເຂົາບໍ່ຢ້ານຈັກປະເທດແລ້ວ ເພາະວ່າເຂົາສາມາດເອົາລົງມາໄດ້ແລ້ວດຽວນີ້ເນາະ. ຣາດາລຸ້ນໃດຈັບໄດ້ເບິດອັນນັ້ນນະ ມັນຊິເອົາຫຍັງໄປເຊື່ອງຊົນຢູ່ຫັ້ນ ບໍ່ມີ. ບາດນີ້ທັງຕົວເອງທີ່ມັນຊິຕາຍ ແລ່ນໄປຫາໃຜກໍບໍ່ໄດ້. ເຢຍລະມັນກໍວ່າ ອັນນີ້ກໍຂອງຂ້ອຍ ຂ້ອຍບໍ່ຍອມໃຫ້ເຈົ້າຄືກັນ ເພາະຄັນຂ້ອຍໃຫ້ເຈົ້າໂຕນີ້ ຂ້ອຍກໍຊິຕາຍ. ບໍ່ຕາຍເຮັດໃດ? ສົ່ງຄົນຫຼັກມາເຈລະຈາຢູ່ຣັດເຊຍແລ້ວເນາະ ສົ່ງມາແລ້ວ ຕົວແທນປິດງຽບເລີຍ. ເຂົາຫາກໍມາບອກມື້ນີ້ວ່າ ອັນໂຕນເອີຍ ວັນທີ 26 ເດືອນ 11 ນີ້ນະ ເຢຍລະມັນຫັ້ນລັກສົ່ງຜູ້ແທນເຈລະຈາພິເສດແບບປິດລັບ ຂໍຮ່ວມມືຣັດເຊຍ. ແຕ່ບິນມາຮອດແລ້ວ ຣັດເຊຍກໍບອກວ່າ ບໍ່ຕ້ອງເຈລະຈາຫຍັງເບິດ ເພາະພວກເຈົ້າມັນບໍ່ແມ່ນຄົນທີ່ຈະມາເຈລະຈາກັບຂ້ອຍ. ພວກເຈົ້າຕ້ອງໄປເຈລະຈາກັບອາເມລິກາ ລົມອາເມລິກາ ທຸກຢ່າງພວກເຈົ້າຕ້ອງອາເມລິກາ ເພາະພວກເຈົ້າຟັງອາເມລິກາວ່າ ມາແນວນີ້ບໍ່ໄດ້ ເຈົ້າຊິມາປິດລັບສ່ຳໃດກໍຢ່າ ຂ້ອຍຊິເອົາມາເປີດເຜີຍ ໃຫ້ຮູ້ໂລດວ່າພວກເຈົ້າເປັນແນວນັ້ນ. ເບື້ອງໜຶ່ງເຮັດແນວໜຶ່ງ ເບື້ອງໜຶ່ງເຮັດແນວໜຶ່ງ ພວກເຈົ້າບໍ່ມີຄວາມຈິງໃຈ ບໍ່ມີຄວາມຊື່ສັດ ບໍ່ມີຄວາມສຸດຈະລິດຕໍ່ກັນ ເຫັນບໍ່? ດຽວນີ້ຢາກໄດ້ອີ່ຫຍັງກໍຢ່ານະ ຂ້ອຍຢາກໄດ້ນະ ດຽວນີ້ນະ ຍາມໜາວມານີ້ຂ້ອຍຊິຕາຍແລ້ວນະ ປະຊາຊົນຕາຍຢ່າຫົວມັນ ແຕ່ວ່າຂ້ອຍນີ້ຊິຕາຍຕ່າງຫາກ. ສະນັ້ນຂ້ອຍຂໍເຈລະຈາພິເສດ ປິດລັບ. ເອົ້າ ຣັດເຊຍກໍບອກ ບໍ່ ຄັນປິດລັບພວກເຮົາບໍ່ເຈ ເພາະມັນເປັນການເຈລະຈາທີ່ບໍ່ເປັນທາງການ. ຄັນບໍ່ເປັນທາງການເປັນແນວໃດ? ມັນກໍບໍ່ມີຄວາມຖືກຕ້ອງເນາະ. ກໍຄືເຊເລັນສກີຄູ່ມື້ນີ້ແຫຼະ ໃຜຊິຢາກເຈລະຈາ ເພາະມັນເປັນລັດຖະບານເຖື່ອນ ຄືຮູ້ນຳກັນ. ສະນັ້ນແຫຼະ ເຢຍລະມັນກໍເລີຍບໍ່ຮູ້ຈັກແນວຊິເວົ້າເນາະ ກັບຄືນມາແບບປິດລັບ. ສ່ວນຕົວແທນຂອງທຣຳມາເຈລະຈາ ຣັດເຊຍກໍໃຫ້ມາ ມານັ່ງຢູ່ຫັ້ນ 5 ຊົ່ວໂມງ. ເວົ້າມາເບິດທຸກຂໍ້ສະເໜີເລື່ອງສັນຕິພາບອຸກຣາຍນາ. ຣັດເຊຍກໍເລີຍບອກ ພວກຂ້ອຍມີແຕ່ສາມຂໍ້ ເອົາມາແທ້ໆນີ້ ສາມຂໍ້. ໜຶ່ງ ເອົາພື້ນທີ່ເກົ່າແຕ່ 1991 ທີ່ເຊັນກັບອັນກຣາບາຊົບທີ່ຂາຍຊາດໄວ້ນະ ເອົາຄືນມາເບິດ ໃຫ້ຢູ່ຈຸດເດີມ ເວລາເດີມ ເລີ່ມຈຸດນັ້ນມາ. ພວກເຈົ້າຕົກລົງຕົວນີ້ໄດ້ກໍແມ່ນເຈລະຈາ. ເອົ້າ ແລ້ວມັນຊິເຈໄດ້ບໍ່? ສອງມາ ໃຫ້ມີການເລືອກຕັ້ງຄືນໝົດຢູ່ໃນອຸກຣາຍນາ. ບໍ່ເອົາລັດຖະບານເຖື່ອນໂຕນີ້ ບໍ່ເອົາ. ພວກທີ່ເຈົ້າກຳນົດມາແບບບໍ່ມີລາຍເຊັນຮັບຮອງຂອງສະພາ ບໍ່ມີການເລືອກຕັ້ງຂອງປະຊາ ບໍ່ເອົາ. ຊີ້ເດ້. ສາມມາແຫຼະ ເງິນຂອງຂ້ອຍຢູ່ໃນປະເທດທີ່ຂ້ອຍຝາກ ຢ່າໄປແຕະຕ້ອງມັນ. ບໍ່ຕ້ອງເວົ້າຮອດອີກວ່າ ອັນນັ້ນຂ້ອຍຢາກໃຊ້ມື້ໃດຂ້ອຍກໍໃຊ້ ຂ້ອຍຊິໄປເອົາມາມື້ໃດຂ້ອຍກໍເອົາມາໄດ້ ຕ້ອງແນວນັ້ນ. ຄັນພວກເຈົ້າເຮັດແນວນີ້ນີ້ນະ ມັນບໍ່ມີຄວາມເປັນທຳສຳລັບຂ້ອຍ ບໍ່ມີຄວາມເປັນທຳ. ແລ້ວຂ້ອຍກໍຈະບໍ່ເວົ້າອີກ. ເຈົ້າຊິຂຽນມາ 10 ຂໍ້ 20 ຂໍ້ 100 ຂໍ້ 1000 ຂໍ້ ຂ້ອຍບໍ່ຮັບ. ມີເວລາ ແລ້ວພວກເຈົ້າເວົ້າກັນເອງ ຮັບບໍ່ຂໍ້ສະເໜີຂ້ອຍນີ້? ທັງເອີຣົບ ທັງອາເມລິກາ ຕົກລົງກັນໄດ້ບໍ່? ຄັນບໍ່ໄດ້ລະບໍ່ຕ້ອງເຈ ຕີເນາະ. ປະທານາທິບໍດີປູຕິນຍັງອອກມາຢ້ຳອີກເທື່ອໜຶ່ງ ພວກເຮົາບໍ່ໄດ້ພ້ອມທີ່ຈະໄປສູ້ຮົບ ບໍ່ໄດ້ກຽມເຮັດກັບອັນເອີຣົບ, ແຕ່ຖ້າເອີຣົບຫາກຕ້ອງການ ແລະ ເລີ່ມຕົ້ນສູ້ຮົບກັບຣັດເຊຍ, ຣັດເຊຍພ້ອມ. ເວລານີ້ກໍໄດ້ ເຮັດໂລດ ຄືຂ້າພະເຈົ້າເຄີຍເວົ້າມານະ. ຜ່ານມາບໍ່ແມ່ນໄດ້ທ້າ, ແຕ່ມາມື້ນີ້ທ້າແລ້ວເນາະ. ຜ່ານມາຫັ້ນຂ້າພະເຈົ້າເປັນຜູ້ເວົ້າຊື່ໆ, ແຕ່ມາມື້ນີ້ປູຕິນເວົ້າເອງ. ເພາະວ່າມັນບໍ່ຈຳເປັນລະເດ້ ທີ່ໄປເຈລະຈາ. ຜູ້ທີ່ຈະປະລາໄຊຫັ້ນນະ ມັນຕ້ອງເອົາຂໍ້ກຳນົດຂອງຜູ້ທີ່ຈະຊະນະ. ຖ້າບໍ່ຊັ້ນກໍບໍ່ຕ້ອງເຈ, ຕີໃຫ້ມັນດັບໄປໂລດເນາະ. ຄັນພວກເຈົ້າຍັງຮັກສາກຳລັງພວກເຈົ້າໄວ້ ກໍແມ່ນບໍ່ຕ້ອງເຂົ້າມາກ່ຽວ ແລະ ກໍຍອມຮັບທຸກຂໍ້ສະເໜີ. ຂ້ອຍຈະຕີໄປ ຕີໄປ ຕີໄປ ປະເທດໃດກໍຢ່າ ມີຊື່ຢູ່ຫັ້ນ ມີອາວຸດຢູ່ຫັ້ນ ຂ້ອຍຈະຕີໄປເບິດບາດນີ້. ຊີ້ເດ້. ແຕ່ມາມື້ກີ້ນີ້ ປະທານາທິບໍດີປູຕິນເວົ້າອີກຄຳໜຶ່ງ ອາເມລິກາຕົກໃຈເລີຍບາດນີ້. ປະເທດໃດກໍຕາມ ມາກໍ່ກວນ ຍົວະຍຸໃຫ້ເກີດສົງຄາມ, ປະເທດນັ້ນຈະໄດ້ຮັບການຕອບໂຕ້ 10 ເທົ່າຂອງການກະທຳເນາະ. ກໍລອງເບິ່ງ ແມ່ນໃຜກ້າເຮັດ? ຜູ້ທີ່ຈະກ້າເຮັດກ້າເຊັນກໍແມ່ນຜູ້ທີ່ບໍ່ສົນໃຈຫົວປະຊາຊົນແລ້ວເນາະ. ປະທານາທິບໍດີປູຕິນບອກຊັດເຈນແລ້ວ, ຂ້ອຍນຳສະເໜີຂໍ້ສັນຕິພາບໃຫ້ຫັ້ນນະ, ແມ່ນຂ້ອຍນຳສະເໜີແນວທີ່ດີທີ່ສຸດໃຫ້ແລ້ວ. ຖ້າພວກເຈົ້າບໍ່ມັກກໍຖືວ່າຕີກັນ, ຖ້າພວກເຈົ້າມັກກໍເຊັນຍອມຮັບໂຕນັ້ນ ຈົບ. ເພາະຂ້ອຍຈະບໍ່ເອີ້ນວ່າພວກເຈົ້າວ່າຍອມຈຳນົນ. ແຕ່ຄັນບໍ່ຍອມ ຂ້ອຍກໍຕີໄປແນວນີ້ແຫຼະ, ຕີໄປ ຕີໄປ ຕີໄປຈົນພວກເຈົ້າຍອມ. ຄັນບໍ່ຍົກທຸງຂາວແລ້ວແມ່ນຕາຍ. ອັນນີ້ເວົ້າໃຫ້ຟັງເທົ່ານັ້ນແຫຼະເນາະ. ມັນໝົດເທືອດແລ້ວເດ້, ໝົດອັນຊິອົດກັ້ນແລ້ວເດ້, ເອີ້ນວ່ານ້ຳຕາເປັນເລືອດແຫຼະ, ຕາຍໄປພ້ອມກັນນີ້ແຫຼະເນາະ. ຖາມຄົນຣັດເຊຍ, ຣັດເຊຍເຂົາກໍບອກວ່າພ້ອມ, ບໍ່ໄດ້ແມ່ນໜ້ອຍອີກ, 140 ລ້ານ, ຂີ້ຮ້າຍສຸດກໍແມ່ນເກືອບ 40-50 ລ້ານແຫຼະ, ພ້ອມ ເຂົາວ່າ. ມີໂອກາດແມ່ນເຂົາໄປໂລດສະໜາມຮົບ, ແມ້ແຕ່ ສສ ຄູ່ມື້ນີ້ຍັງອອກໄປສະໜາມຮົບພຸ້ນ, ຖ່າຍຮູບຖ່າຍຮອຍລົງໄປທັງເຕເລກຣາມທັງຫຍັງ. ດຽວນີ້ຂ້ອຍຢູ່ສະໜາມຮົບ, ພັກ 3 ມື້ນີ້ຂ້ອຍມາສະໜາມຮົບ, ອອກສະໜາມຮົບດຽວນີ້. ເຫັນບໍ່? ເຂົາເຮັດກັນປານນັ້ນ. ເຂົາຖາມວ່າຢ້ານບໍ່? ຢ້ານຕາຍ. ໄປຢ້ານເຮັດຫຍັງ? ຄົນເຮົາເກີດມາກໍຕາຍ. ສະນັ້ນເຮົາສ້າງຄວາມດີໄວ້ ປົກປ້ອງປະເທດຊາດເຮົາ, ປົກປ້ອງປະຊາຊົນເຮົາ. ຄວາມຕາຍມັນບໍ່ມີຫຍັງດອກ, ມັນໜີບໍ່ໄດ້ ເຂົາບອກ. ສະນັ້ນພວກອັນຕາເວັນຕົກຫັ້ນນະ ມັນຄິດວ່າມັນຊິຢູ່ຄອງໂລກນີ້ເພື່ອຄວາມສຳລານຂອງມັນຊົ່ວໂລກສະຫຼາຍພຸ້ນຫວາ. ມັນເປັນໄປບໍ່ໄດ້ດອກ, ບໍ່ເກີນ 200 ປີມັນກໍຕາຍແລ້ວ. ມັນເຮັດຫຍັງບໍ່ໄດ້ດອກ. ແຕ່ມັນສ້າງເວນສ້າງກຳໃຫ້ລູກໃຫ້ຫຼານມັນພຸ້ນຊິຮັບເຄາະໃນຕໍ່ໄປ. ເຫັນບໍ່? ສະນັ້ນດຽວນີ້ຣັດເຊຍກໍປາບພວກຢູ່ແນວຫຼັງ. ປະທານາທິບໍດີປູຕິນບອກແລ້ວ, ຂ້ອຍນີ້ເຮັດວຽກນີ້ເພື່ອປະຊານີ້, ມີທຸກກີບທຸກອັດທຸກອີ່ຫຍັງ ເອົາລົງໄປສະໜາມເບິດ, ເອົາໄປໃນການສ້າງສາເພື່ອປວງຊົນທັງຊາດທັງໝົດ. ແຕ່ມັນມີພວກໝາ, ພວກລັກກິນ, ພວກເຄື່ອງມືຮັບໃຊ້ຂອງປະຕິການ, ເຄື່ອງມືຮັບໃຊ້ຂອງຕາເວັນຕົກ, ເປັນພວກຕໍ່ຕ້ານປະຊາຊົນ, ລັກຢູ່ລັກກິນຂ້າງຫຼັງ. ສະນັ້ນ ມັນຊິມີຫຍັງກະຢ່າ, ມີດິນເປັນພັນເຮັກຕາ, ມີເຮືອນເປັນຮ້ອຍຫຼັງ, ມີເງິນເທົ່າໃດ, ເອົາເບິດທຸກອັດ, ບໍ່ໃຫ້ມັນເຫຼືອ. ລູກຫຼານມັນຊິໄປຢູ່ໃສກະຢ່າຫົວມັນ. ບາດນີ້ ຄັນມັນບໍ່ຊັ້ນກໍອອກແນວໜ້າ. ນີ້ ເວົ້າຊັດເຈນແລ້ວຕິບາດນີ້. ພວກສານພວກອີ່ຫຍັງຄືກັນ, ເຂົາໄປຕີເສິກຢູ່ແນວໜ້າ ກັບມາເງິນເຂົາ 4-5 ລ້ານຣູບ ບໍ່ໃຫ້ເຂົາ, ແກ່ຍາວມາຈົນຮອດ 7 ເດືອນ. ເຂົາຈົນຂຽນຄຳຮ້ອງ, ຮ້ອງຂຶ້ນໄປ ເພິ່ນຖືກສານນັ້ນສັ່ງວ່າຜູ້ນີ້ນີ້ລະເມີດຄຳສັ່ງ, ເຮັດບໍ່ຖືກຕ້ອງຕາມກົດໝາຍຈັ່ງຊັ້ນຈັ່ງຊີ້, ຕ້ອງໄດ້ຜ່ານຂັ້ນຕອນນັ້ນນີ້. ເລື່ອງໄປຮອດຫູປະທານາທິບໍດີປູຕິນປຶບ, ເອົາເຂົ້າປະຊຸມເລີຍ. ສານແນວນີ້ນີ້ນະ ເຕະມັນໄປແນວໜ້າພຸ້ນລະ, ບໍ່ຕ້ອງເອົາມັນໄວ້ຢູ່ຫ້ອງການແນວນີ້, ມັນບໍ່ມີຄວາມຍຸຕິທຳ, ມັນເຮັດໃຫ້ຄົນທີ່ມີຜົນງານພາກັນເສຍໃຈ. ນີ້ ລູກມັນມີຈັກຄົນ ສົ່ງໄປແນວໜ້າເບິດ. ສົມນ້ຳໜ້າບໍ່? ໄອຍະການຄືກັນ, ບັກທີ່ມັນເຮັດຄະດີນີ້ ເອົາໄປແນວໜ້າເບິດ, ລູກຫຼານມັນຮອດ 18 ເອົາໄປເບິດ. ພວກອັນແນວຫຼັງຂອງອັນກອງທັບນີ້ຄືກັນ, ຜູ້ໃດເຮັດໂຕນີ້ນີ້ນະ ເອົາເງິນເຂົາໄປໝູນ 7-8 ເດືອນນີ້ນະ, ເກັບເບິດຄອບຄົວມັນຫັ້ນ ສົ່ງໄປແນວໜ້າພຸ້ນ, ໃຫ້ມັນໄປສູ້ຮົບພຸ້ນ. ພວກແນວນີ້ບໍ່ຕ້ອງເອົາໄວ້ ໃຫ້ມັນນັ່ງຕັ່ງຢູ່ສະໜຸກສຸກສະບາຍ, ເພາະມັນມາຫວັງເພື່ອກິນ, ມັນບໍ່ແມ່ນມາຫວັງເຮັດເພື່ອປະເທດຊາດ. ນີ້ ແລ້ວຜູ້ໃດຊິມາຂໍ ໃຫ້ເຊີນມັນມາໂລດ. ຜູ້ໃດມາຮ້ອງຂໍອີກ ເຕະມັນໄປອີກ, ບໍ່ຕ້ອງເອົາໄວ້. ພວກທີ່ເຮັດບໍ່ດີກັບປະຊາຊົນ, ພວກທີ່ໂກງປະຊາຊົນ, ພວກທີ່ໂກງປະເທດຊາດ, ແມ່ນສະໝຸນຮັບໃຊ້ຊັ້ນຈຳຂອງພວກຕາເວັນຕົກ. ຄັກບໍ່ຄຳເວົ້ານີ້? ເພາະແນວຄິດໂຕນີ້ນີ້ນະ ມັນເຮັດໃຫ້ມັນທຳລາຍເບິດທຸກຢ່າງ ໃນການສ້າງສາ ໃນຄວາມສາມັກຄີພາຍໃນ, ມັນຖືວ່າມັນສ້າງຄວາມແຕກແຍກທັງໝົດ. ເອົາມັນໄປສູ້ຮົບ, ຄັນມັນບໍ່ສູ້ຮົບ ຍິງຖິ້ມຄາສະໜາມພຸ້ນໂລດແລ້ວ. ເຫັນບໍ່? ເຫັນບໍ່ການນຳເຂົາ? ເຂົາເຮັດຄັກບໍ່? ປະຊາຊົນກໍໂຫ່ໂລດແຫຼະບາດນີ້. ເອົ້າ ສະໜັບສະໜູນເຕັມທີ່ເລີຍ ເຂົາບອກ. ເລືອກຊຸດໜ້າເອົາອີກ, ເພິ່ນຊິຢູ່ໄດ້ຮອດ 200 ປີກໍເອົາເປັນປະທານາທິບໍດີອີກ ເຂົາບອກ. ຄັກແນວນັ້ນ. ບໍ່ແມ່ນຍາມໃດຊິໃຫ້ເຂົາຈົ່ມ, ໂອ້ຍ ພວກນີ້ສໍ້ໂກງ, ພວກນີ້ເຮັດຫຍັງກໍບໍ່ໄດ້, ຟ້ອງກໍບໍ່ໄດ້, ເຮັດຫຍັງກໍບໍ່ໄດ້. ເຫັນບໍ່? ປະທານາທິບໍດີປູຕິນບອກເລີຍ, ໃຜມີບັນຫາຫຍັງ ພວກນັກຮົບແນວໜ້າ ຂຽນມາຫາເຮົາໂລດ. ບໍ່ຕ້ອງເອົາໄປຜ່ານຂັ້ນຕອນຂອງຂັ້ນບ້ານ, ຂັ້ນເມືອງ, ຂັ້ນແຂວງ ອີ່ຫຍັງຕ່າງໆຫັ້ນ, ສານຂັ້ນນັ້ນຂັ້ນນີ້ ບໍ່ຕ້ອງເອົາໄປແລ້ວວ່າ. ເອົາໄປຫັ້ນ ບາງທີເຂົາສວຍໂອກາດ. ເພາະວ່າເງິນຈຳນວນຫຼາຍເດ້. ຂະໜາດຜູ້ໜຶ່ງ 6-7 ລ້ານແລ້ວ ສົມມຸດເປັນພັນເດ້ຊັ້ນນະ ມັນຊິໄດ້ ມັນ 3-4 ໝື່ນກວ່າລ້ານ. ເຫັນບໍ່? ເຂົາເອີ້ນວ່າເຫັນເງິນໜ້າດຳ ເຫັນຄຳໜ້າເສົ້າ. ເພິ່ນກໍເອົາມາປະກາດຢູ່ໃນກອງປະຊຸມເລີຍ, ພວກນີ້ໃຫ້ເຕະໄປແນວໜ້າເບິດ. ຕາຍເລີຍບາດນີ້, ນັ່ງຮ້ອງໄຫ້ກັນເບິດເຮືອນ. ສົມນ້ຳໜ້າແດ່ເຂົາວ່າ. ຢູ່ໃນຄວາມຍຸຕິທຳແທ້ ໂຕເອງກຳຄວາມຍຸຕິທຳ ພັດສ້າງເລື່ອງຂຶ້ນມາ. ເອົາຂໍ້ມູນໂຕໃດມາອ້າງອີງວ່າໂຕເອງເຮັດຖືກຕ້ອງບາດນີ້? ບໍ່ມີ. ໜ່ວຍປະຕິບັດການຄວາມໝັ້ນຄົງແຫ່ງຊາດຈັບເລີຍ, ສວມຊຸດໃຫ້, ມອບອາວຸດໃຫ້, ໄປ. ມຶງຊິໄປແນວໃດກໍໄປ, ໄປແນວໜ້າ. ພາຍໃນອາທິດໜຶ່ງ ຄັນຍັງເຫັນຢູ່ເຂດນີ້ອີກແລ້ວ ຢ່າສູ່ຫາວ່າບໍ່ເຕືອນເນາະ. ມັນຕ້ອງແນວນັ້ນ, ປາບພວກອັນບໍ່ດີນະ. ເພາະວ່າພວກນີ້ແມ່ນໃຜ? ແມ່ນພວກໃສ່ສະໝຸນໃສ່ເສິກຂອງຊາດຕາເວັນຕົກທັງມວນ. ພວກທີ່ຄິດເຫັນເງິນເຫັນຄຳເຫັນຫຍັງຂອງຜູ້ອື່ນ ແລ້ວຢາກສໍ້ໂກງກິນນີ້. ມັນບໍ່ແມ່ນພວກຮັກຊາດ, ພວກນີ້ພວກຂາຍຊາດທັງໝົດ. ແລ້ວໃນທີ່ສຸດ ປະຊາຊົນທະຫານເຂົາກໍບອກວ່າ ນີ້ຜູ້ນຳທີ່ເຮົາຄວນຈະເຮັດນຳ, ເພາະອັນນີ້ເຮັດເພື່ອປະຊາຊົນຢ່າງແທ້ຈິງ. ເປັນແນວໃດລະບາດນີ້? ບັນດາອົງການຕ່າງໆທີ່ເຮັດນຳກັນມາເປັນແຖວ, ຈັກທະຫານ, ຈັກໄອຍະການ, ຈັກຕຳຫຼວດ, ຈັກອັນນັ້ນສານ, ຖືກເອົາໄປແນວໜ້າເບິດ. ພວກທີ່ເຮັດຄະດີແບບນີ້ເດ້. ສະນັ້ນແຫຼະ ມັນເປັນການດີບໍ່ລະ? ເອົາໄປເອົາມາເບິດ ທັງຊື່ທັງສຽງທັງຫຍັງຂອງ ວ່າເປັນຄົນດັງຊະ, ເປັນຜູ້ທີ່ຊື່ສັດສຸດຈະລິດ, ເອົາໄປເອົາມາກາຍເປັນຜູ້ທີ່ສໍ້ໂກງ, ເປັນຄອບຄົວທີ່ສໍ້ໂກງ, ໃຊ້ເງິນຟຸມເຟືອຍ, ລູກຫຼານມັນຊັ້ນເອົາແຕ່ຢາກໄປໃຊ້. ໝູ່ລະເຮັດສົງຄາມຢູ່ຕຶ້ມໆໆໆ ໂຕພຸ້ນໄປເລາະຢູ່ອັງກິດພຸ້ນ. ປະທານາທິບໍດີປູຕິນບອກເລີຍດຽວນີ້ ຜູ້ໃດກໍຢ່າມີເງິນຝາກຢູ່ຕ່າງປະເທດ. ການຈັດຕັ້ງ ພວກຢູ່ໃນການຈັດຕັ້ງ ເອົາຄືນມາເບິດ, ກວດຄືນເບິດ. ມັນຊິນັ່ງຕຳແໜ່ງໃດກໍຢ່າ ເອົາອອກໃຫ້ເບິດ. ນີ້ ປະຕິບັດການພິເສດກໍຍັງຕ້ອງເຂົ້າໃຈແນວນັ້ນເນາະ, ມັນບໍ່ແມ່ນປະຕິບັດການລາດ, ບໍ່ແມ່ນຊິຟັນນັ່ງຟັນນອນຟັນໄປ. ຄຳວ່າພິເສດຫຍັງ? ຜູ້ທີ່ເຂົາພ້ອມທີ່ຈະຕາຍເພື່ອໂຕນີ້ ເຂົາກໍມີຢູ່ແລ້ວ. ສະໝັກຢູ່ທຸກມື້ ດຽວນີ້ບໍ່ຖ້າໄປເກນເນາະ. ຍິ່ງເຂົາເຫັນຄວາມດີໃນການສ້າງສາເພື່ອປະເທດຊາດ ເພື່ອປະຊາຊົນແທ້ ເຂົາແຮ່ງອອກມາຫຼາຍ. ສະນັ້ນຊາດຕາເວັນຕົກຢ່າໄປຄິດວ່າຊິເອົາເງິນໄປຈ້າງຄົນມາສູ້ຮົບ, ບໍ່ມີ. ສະນັ້ນເຢຍລະມັນກໍອອກມາແລ້ວເດ້, ຊາວໜຸ່ມເຢຍລະມັນນີ້ອອກມາແລ້ວ ບອກວ່າໄປເປັນຂີ້ຂ້າຂອງປູຕິນນີ້ດີກວ່າຊິມາສູ້ຮົບເພື່ອລັດຖະບານທີ່ສໍ້ໂກງ. ຄຳເວົ້າເຂົາຊັດເຈນບໍ່? ເຫັນບໍ່? ເຂົາຊັດເຈນເບິດທຸກຢ່າງດຽວນີ້ເນາະ. ສະນັ້ນ ອັນນີ້ແຫຼະເຮັດໃຫ້ຊາດຕາເວັນຕົກອ່ອນແອລົງ. ດຽວນີ້ອັນໃດໂຕອັນຢາກໄດ້ພັດບໍ່ຄວ່ຳບາດເນາະ. ປະທານາທິບໍດີປູຕິນກໍບອກ, ເປັນຫຍັງອາເມລິກາບໍ່ຄວ່ຳບາດພະລັງງານປະລະມານູ? ກໍຍ້ອນວ່າ 30% ທີ່ໃຊ້ພະລັງງານຢູ່ໃນອາເມລິກາ ແມ່ນໃຊ້ພະລັງງານປະລະມານູ. ອາເມລິກາກ້າບໍ່ຄວ່ຳບາດ? ໄປທ້າໂລດລາວວ່າ. ແມ່ນຜູ້ໃດກໍຢ່າໄປທ້າໂລດ, ທ້າອັນນັ້ນ ລັດຖະບານອາເມລິກາທ້າອັນນັ້ນວ່າ ໃຫ້ຄວ່ຳບາດອູຣານ. ກ້າບໍ່? ແຕ່ວ່າບັນດາຫົວພວກນັກເສດຖະສາດ ພວກນັກການເມືອງຂອງຕາເວັນຕົກຫັ້ນນະ ມັນບໍ່ເບິ່ງອັນນີ້, ມັນໄປເວົ້າແຕ່ຄວາມດຽວຫັ້ນແຫຼະ, ມັນເຫົ່າຄວາມດຽວ, ຄວາມດຽວທີ່ມັນເຫົ່າຄືປະຊາທິປະໄຕ ແລະ ສິດທິມະນຸດ. ຄວາມອື່ນມັນບໍ່ຮູ້ເຫົ່າ. ຈົບເອກຈົບໂທມາແລ້ວຮູ້ແຕ່ອັນດຽວຫັ້ນເນາະ. ສະນັ້ນແຫຼະ ມັນກະເຮັດຫຍັງບໍ່ໄດ້ນີ້, ແກ້ໄຂບໍ່ໄດ້. ຊ້ຳບໍ່ພໍໄປຖາມອັນໄມໄທສັນ, ຖືກໄມໄທສັນດ່າຊ້ຳ. ພວກເຈົ້າຊິໄປສູ້ກັບຣັດເຊຍ, ເບິ່ງໄດ້ແມ, ພວກເຈົ້າມີຫຍັງຊິໄປສູ້ກັບເຂົາ? ສູ້ບໍ່ໄດ້. ເປັນຫຍັງສູ້ບໍ່ໄດ້? ໄປເບິ່ງແມຄວາມສາມັກຄີເຂົາ, ເຂົາເຮັດງານບຸນງານຫຍັງຕ່າງໆຫັ້ນນະ ຂອງຊາດເຂົາຫັ້ນນະ, ຄົນອອກມາເຕັມແລ້ວອະ. ແຕ່ວ່າອາເມລິການີ້ມີງານຫຍັງກໍຢ່າ ເອາະເຍາະເອະແຍະ, ຄົນດຳເທົ່າໃດນີ້ ໄດ້ເງິນເຂົາຈຶ່ງອອກ, ບໍ່ໄດ້ເງິນເຂົາກໍບໍ່ອອກ. ບໍ່ມີເປົ້າໝາຍພວກເຮົານີ້ນະ. ຜູ້ໃດຄືກັນ ມີເງິນຊື້ຢູ່ຊື້ກິນລະພໍ, ຄວາມຄິດຂອງໄທເຮົາບໍ່ຄືເຂົາ. ເຂົາແມ່ນຄວາມຄິດທີ່ເຮັດໃຫ້ປະເທດຊາດເຂັ້ມແຂງ, ເຮັດໃຫ້ປະຊາຊົນສາມັກຄີກັນ. ມີອັນໃດຫຍຸ້ງຍາກປຶບ ເຂົາຫຸ້ມໃສ່ໂລດ. ບໍ່ຈຳເປັນທີ່ວ່າປະທານາທິບໍດີປູຕິນສັ່ງການດອກ, ເຂົາເຮັດເອງ. ເພາະວ່າເຂົາຮູ້ແລ້ວ, ກົດໝາຍເຂົາຂຽນໝົດແລ້ວ, ຄົນເຂົາມີຄວາມຮູ້ແລ້ວ, ເຂົາເຮັດຕາມກົດໝາຍມັນບໍ່ຜິດ. ຄັນປະເທດໃດທີ່ເຮັດຕາມກົດໝາຍແລ້ວຍັງຜິດ ຄືປະເທດຕາເວັນຕົກ, ພວກທີ່ມີປະຊາທິປະໄຕ, ມີສິດທິມະນຸດ. ນີ້ ໄມໄທສັນຍັງເວົ້າເອງ. ອັນນີ້ແຫຼະເຂົາເອີ້ນຕຳໜິກັນເອງມາຮອດຄູ່ມື້ນີ້, ມັນບໍ່ແມ່ນຫຍັງໃດເນາະ. ກໍມີແຕ່ພວກເຫັບໝາຫັ້ນ ທີ່ບໍ່ທັນຮູ້ອີ່ຫຍັງ, ບໍ່ມີປະເທດນະເນາະ, ອາໄສຢູ່ນຳເຂົາ ກິນນຳເຂົາ ແລ້ວກໍເຊື່ອເຂົາ, ທັງໆທີ່ເຂົາພາເຮັດຫຍັງກໍບໍ່ຮູ້, ບໍ່ມີເປົ້າໝາຍ, ບໍ່ມີອະນາຄົດວ່າຊິເຮັດຫຍັງ, ໄປຫຍັງ, ເດີນຫຍັງ, ບໍ່ມີໝາກເດີນ. ລ່ອງລອຍໄປຕາມກະແສນ້ຳ, ກະແສນ້ຳຕີໄປໃສກໍແມ່ນໄປ. ນັ້ນແຫຼະ ເບິ່ງເອົາວ່າຄົນມີປັນຍາບໍ່ມີປັນຍາແນວນັ້ນ. ຕ່າງກັບຣັດເຊຍເດ້ເນາະ, ຄົນຣັດເຊຍນີ້ຖືວ່າເຂົາປຸ້ມລຸມສາມັກຄີກັນໄດ້ດີ. ຄັນບອກວ່າອອກໄປຮົບກັບເອີຣົບບໍ່ ເກືອບ 20 ລ້ານແຫຼະ ໄປ ເຂົາວ່າ. ນີ້ ແລ້ວເອີຣົບມີປະເທດໃດອັນຊິລະດົມພົນໄດ້ຮອດອັນລ້ານໜຶ່ງນີ້ນະ? ມີແຕ່ເອົາເງິນໄປຈ້າງ. ຄັນບໍ່ມີຄວາມສາມັກຄີກໍເປັນແນວນັ້ນ. ບາດນີ້ບັນດາບໍລິສັດໃຫຍ່ໆທີ່ວ່າມີເງິນຫຼາຍໆ ດຽວນີ້ໄປໃສເບິດລະ? ໜີເບິດແລ້ວ. ຄືຂ້າພະເຈົ້າເຄີຍເວົ້າ ພວກນີ້ນີ້ນະ ຢູ່ກຳໄລຢູ່ໃສລະແມ່ນປະເທດເຂົາ. ເຂົາໜີໝົດແລ້ວ. ໜີໄປເພື່ອຫຍັງ? ເຂົາເພື່ອຢາກໄປສ້າງອຳນາດຢູ່ໃນປະເທດທີ່ເຂົາໄປ. ແຕ່ມາສ້າງຢູ່ຣັດເຊຍນີ້ພັດຕ່າງໄດ໋ບາດນີ້. ເຈົ້າຊິໄປຄຸມອຳນາດບໍ່ໄດ້. ຂ້ອຍໃຫ້ເຈົ້າມາລົງທຶນ, ຂ້ອຍໃຫ້ເຈົ້າມາເຮັດວຽກ, ແມ່ນສ້າງໃຫ້ເຈົ້າມີກຳໄລ, ແຕ່ໃຫ້ເຈົ້າເຮັດກັບຄົນພື້ນທີ່ໃຫ້ມີຄວາມສາມັກຄີ, ໃຫ້ສ້າງຄວາມປຸ້ມລຸມສາມັກຄີໃຫ້ໄດ້. ຄັນບໍ່ໄດ້ ລຽບຮ້ອຍ. ດຽວນີ້ສັ່ງຍຶດຕ່າງໆ ຊັບສິນຂອງຣັດເຊຍຍຶດ, ແຕ່ວ່າໃຊ້ໄດ້ບໍ່? ບໍ່ໄດ້. ເພາະຣັດເຊຍກໍບອກແລ້ວ, ປະເທດທີ່ຮັກສາຊັບສົມບັດຂອງຂ້ອຍ, ຖ້າວ່າຮັກສາບໍ່ໄດ້, ຂ້ອຍກໍເອົາປະເທດນັ້ນມາຂຶ້ນກັບຕົວເອງ, ຂ້ອຍໄປຮັກສາເອງເນາະ. ຂ້ອຍຈະເອົາຄົນຂ້ອຍນີ້ແຫຼະໄປຮັກສາ. ຜູ້ໃດຢາກໄດ້ກໍຕ້ອງມາຜ່ານຂ້ອຍ ຄືເຄີຍເວົ້າຜ່ານມານີ້ແຫຼະ. ມັນຈະເປັນຮູບນັ້ນເລີຍ. ສະນັ້ນດຽວນີ້ອາເມລິກາກໍບໍ່ຊ່າງຊິເຮັດເລີຍ, ບໍ່ຊ່າງຊິເຮັດ ເພາະວ່າເສດຖະກິດມັນຊິລົ້ມລະລາຍແລ້ວ, ມັນລົ້ມແລ້ວ, ດຽວນີ້ບໍ່ແມ່ນມັນຊິ, ມັນລົ້ມແລ້ວ. ຕ່າງແຕ່ວ່າບັນດາປະເທດຕ່າງໆທີ່ເຄີຍຄ້າຂາຍນຳເຂົາກໍຄ້າຂາຍເນາະ, ຕ່າງແຕ່ໄປເຈີການຍົກພາສີ ຍົກອີ່ຫຍັງຂຶ້ນ. ຫຼາຍຄົນກໍຄ່ອຍເຮັດ ຄ່ອຍເຮັດ ຄ່ອຍເຮັດໄປ, ໄດ້ເທົ່າໃດກໍດີກວ່າບໍ່ໄດ້. ແຕ່ບັນດານັກລົງທຶນທັງຫຼາຍທີ່ຂາຍສິນຄ້າໄປອາເມລິກາກໍຍອມຄືກັນບາດນີ້, ຍອມຄືກັນ. ຈາກເຄີຍຂາຍ 1 ໂດລາ, ບາດນີ້ຕ້ອງໄດ້ຂາຍ 10 ໂດລາ. ມັນກໍເຫັນຄືກັນ, ມັນຊິເປັນໄປບໍ່ໄດ້. ຄົນເຈົ້າມີແຕ່ 350 ລ້ານໜຶ່ງນະ, ຕະຫຼາດເຈົ້າຫັ້ນນະ. ຄັນເຮັດມາຈີນນີ້ໄດ້ກຳໄລໂດລາດຽວໜຶ່ງນະ, ກັບເຈົ້າກຳໄລ 10 ໂດລານະ. ຢູ່ຈີນນີ້ກໍໄດ້ຫຼາຍກວ່າແຫຼະ, ເຮັດກໍບໍ່ຍາກອີກເນາະ. ພັນກວ່າລ້ານ ຄ້າຂາຍມີກຳໄລພຽງ 1 ໂດລາ ເຈົ້າກໍໄດ້ພັນກວ່າລ້ານແຫຼະ. ແຕ່ຢູ່ອາເມລິກາ ຄັນໄດ້ກຳໄລ 1 ໂດລາ ກໍໄດ້ແຕ່ເທົ່າໃດ? 350. ດີບໍ່ດີ 350 ກໍມີລູກຄ້າອື່ນແຍ່ງເອົາອີກ. ສຸດທ້າຍເປັນແນວໃດລະບາດນີ້? ຕາຍເນາະ. ຊ້ຳບໍ່ພໍ ດຽວນີ້ທັງອິນເດຍກໍເຊີນປະທານາທິບໍດີປູຕິນໄປ ຮັດແໜ້ນຄວາມສາມັກຄີເຂົາອີກ, ປະກາດໃຊ້ເງິນຣູປີກັບເງິນຣູເບິນນີ້, ບໍ່ຕ້ອງໃຊ້ເງິນອາເມລິກາອີກ. ພຸ້ນ ຮ້ອນກົ້ນໃຜ? ໂດນັລ ທຣຳ. ອ້າວ ຄັນເຮັດອັນນັ້ນບໍ່ໄດ້ເດ້ ເງິນຂ້ອຍເດ້, ເງິນເຈົ້າກໍ ເຈົ້າກໍໃຊ້ຢູ່ປະເທດເຈົ້າ. ໃນເມື່ອເຈົ້າຢາກຂຶ້ນພາສີຂຶ້ນໄປ ຂຶ້ນໄປໂລດ, ຂ້ອຍບໍ່ເອົາດຽວນີ້ ໜີ. ຣັດເຊຍກໍບໍ່ໄດ້ສົນໃຈແລ້ວ, ເພາະວ່າອິນເດຍຄືເອີ້ນວ່າໜ້າຕະຫຼາດຄືກັນເນາະ. ຣັດເຊຍເປັນຜູ້ຜະລິດ, ມອບໃຫ້ອິນເດຍເປັນຜູ້ຂາຍກໍແລ້ວ, ເຫຼືອເຟືອແລ້ວ. ອິນເດຍກໍຂາຍພາຍໃນແດ່ ຂາຍພາຍນອກແດ່, ຢູ່ຫັ້ນກໍຫຼາຍພັນລ້ານ, ໄດ້ຜູ້ລະ 1 ໂດລານຳກໍໂອເຄແລ້ວ, ພັນກວ່າລ້ານແລ້ວ. ມັນເປັນແນວນັ້ນເນາະ. ຈີນອີກກໍເປັນ 2,000 ກວ່າລ້ານແລ້ວ. ເອົ້າ ບາດນີ້ທາງອາເມລິກາໃຕ້ກໍແມ່ນບຣາຊິນ, ເວເນຊູເອລາ, ອາຟຣິກາໃຕ້ອີກ ກັບອີກ 30-40 ປະເທດ ໂຮມກັນເຂົ້າໃນບາດນີ້. ເອົ້າ ເປັນແນວໃດລະ? ບັນດາຊາດຕາເວັນຕົກເຈັດປະເທດ ຮູ້ວ່າຕົວເອງຊິໄປບໍ່ລອດ, ຢາກເຊີນຣັດເຊຍເຂົ້າໄປຮ່ວມ, ຕ້ອງສ້າງ G8 ໃຫ້ຍິ່ງໃຫຍ່ ເພິ່ນວ່າ. ຣັດເຊຍວ່າ ຂ້ອຍບໍ່ເອົາຄວາມຍິ່ງໃຫຍ່ຂອງ G8, ຂ້ອຍຜູ້ດຽວນີ້ເຫຼືອເຟືອແລ້ວ, ເພາະວ່າມີຄົນມາຫາຂ້ອຍນີ້ເຕັມແລ້ວດຽວນີ້, ແລ້ວຊິໃຫ້ຢູ່ຊື່ໃຫ້ຂ້ອຍສະໝັກເຂົ້າ G8, ມີແຕ່ສູຫັ້ນຕ້ອງມາສະໝັກນຳກູນີ້, ບໍ່ມາແລ້ວກໍແມ່ນແລ້ວ G8 ສູຢາກເຮັດຫຍັງເຮັດໂລດ. ໃຜຊິປຸ້ນ ໃຜຊິຈີ້ອັນນຳເຮືອນຳທາງນຳຫຍັງຄືແຕ່ເກົ່າຫັ້ນ ກໍສຸດແລ້ວແຕ່ເຂົາບາດນີ້. ເຂົາອຶດຢູ່ອຶດກິນເດ້. ຊິຮ້ອງຫາຣັດເຊຍນີ້ໃຫ້ໄປປົກປ້ອງ ຢ່າຝັນ. ເພາະຜ່ານມານີ້ພວກເຈົ້າມີແຕ່ທຳລາຍຂ້ອຍ ບໍ່ໄດ້ປົກປ້ອງຂ້ອຍ. ພວກເຈົ້າສ້າງນາໂຕກໍຂະຫຍາຍອອກມາ ຫວັງຊິຂ້າຂ້ອຍ. ມາມື້ນີ້ຂ້ອຍຊະນະ, ຂ້ອຍເຂັ້ມແຂງ, ຂ້ອຍມີແຮງແລ້ວ, ເສດຖະກິດຂ້ອຍເຂັ້ມແຂງ, ການເມືອງຂ້ອຍເຂັ້ມແຂງ, ການທະຫານກໍເຂັ້ມແຂງ. ພັດວ່າຢາກມາຮ່ວມນຳຂ້ອຍ, ຢາກໃຫ້ຂ້ອຍໄປຮ່ວມ. ແລ້ວພວກເຈົ້າມີຫຍັງ? ມີຫຍັງ? ກໍມີແຕ່ເຈັດປະເທດ, ຊຶ່ງນັບພົນລະເມືອງຫັ້ນນະ ໝົດເຈັດປະເທດຫັ້ນລວມກັນ 700 ກວ່າລ້ານ, ບໍ່ໄດ້ມີຫຍັງໝົດ. ສະນັ້ນ ພວກເຈົ້າຢາກເຮັດຫຍັງເຮັດໂລດ, ໂລກຫຼາຍຂົ້ວ ພວກເຮົາຂົ້ວໜຶ່ງ ພວກເຈົ້າຂົ້ວໜຶ່ງ ແຂ່ງກັນ ໃຜຢູ່ ໃຜເຮັດໄດ້ກໍລອດ ໃຜເຮັດບໍ່ໄດ້ກໍມັນ ສຸດແລ້ວ ມັນຊິເກີດຫຍັງຂຶ້ນກໍໃຫ້ມັນເກີດຢູ່ໃນໂລກອັນນີ້ເນາະ. ນັກຂ່າວກໍໄປຖາມປະທານາທິບໍດີປູຕິນອີກວ່າ ທ່ານໄດ້ເວົ້າແທ້ບໍ່ ວ່າຄັນບໍ່ມີຣັດເຊຍໃນໂລກນີ້ ໂລກນີ້ບໍ່ຈຳເປັນມີ. ປະທານາທິບໍດີປູຕິນກໍບອກ ກໍແມ່ນ ຄັນໂລກນີ້ບໍ່ມີຣັດເຊຍ ແລ້ວຊິໃຫ້ມີຫຍັງ? ຂອງໂລກນີ້ມັນມີມາ ຣັດເຊຍມາແຕ່ໃດແລ້ວ? ຄັນໃນເມື່ອພວກເຈົ້າບໍ່ຢາກໃຫ້ມີຣັດເຊຍ ກໍບໍ່ຕ້ອງມີຫຍັງເລີຍ ເຫຼືອໂລກເປົ່າ. ໃຜຊິມາຢູ່ກໍມາຢູ່ບາດນັ້ນ ໃຫ້ເຫຼືອແຕ່ວິນຍານນັ້ນ. ເອົາແນວນັ້ນ ນີ້ຄືການນຳທີ່ເດັດຂາດ ເວົ້າແທ້ທຳຈິງ ບໍ່ແມ່ນຊິຫຼອກລວງ ບໍ່ແມ່ນຊິວ່າ ໂອ້ ອັນນີ້ເຮົາກໍສ້າງ ເຮົາກໍສ້າງ ຂອງເຮົານີ້ຂຶ້ນມາແນວນັ້ນແນວນີ້ ເສດຖະກິດດີຂຶ້ນແນວນັ້ນແນວນີ້ ບັດມາເບິ່ງຊີວິດການເປັນຢູ່ປະຊາຊົນຊັ້ນ ບໍ່ມີໃຜດີຂຶ້ນເລີຍ. ມັນຊິແມ່ນແນວນັ້ນ ກໍຕົວະກັນແນວນັ້ນເນາະ. ອັນນີ້ແຫຼະ ປະທານາທິບໍດີປູຕິນຍັງວ່າ ປະຕິບັດການພິເສດນີ້ເຮັດໃຫ້ທົ່ວໂລກນີ້ເຫັນໄດ້ຄວາມອະຍຸຕິທຳ ປະເທດໃດປະເທດມັນແຫຼະ ເບິ່ງກັນເອງເນາະ. ເຫັນບໍ່ ຄວາມອະຍຸຕິທຳມັນເກີດຂຶ້ນ ເນປານມັນກໍເກີດແລ້ວ ອາຊຽນເຮົານີ້ມັນກໍເກີດແລ້ວ ເຫັນບໍ່? ສີລັງກາກໍເກີດແລ້ວ ມັນເຫັນໄດ້ ທຸກຢ່າງມັນເຫັນໄດ້ເລີຍບາດນີ້ ເຫັນບໍ່? ມັນມີການສົມທຽບກັນ. ເມື່ອກ່ອນນີ້ຕອນມີອາເມລິກາເຂົ້າໄປຍຸແຍ່ຫັ້ນ ແມ່ນແຫຼະ ຜູ້ໃດໄປຕໍ່ຕ້ານກໍວ່າ ໂອ້ ຜູ້ນີ້ເປັນສັດຕູ ເປັນປະຕິການ ເປັນອັນນັ້ນອັນນີ້ ຈັບຂ້າຖິ້ມ ຍິງຖິ້ມ. ມາມື້ນີ້ມັນເຮັດບໍ່ໄດ້ແລ້ວແນວນັ້ນນະເນາະ. ຕຳຫຼວດກໍສາກົນ ຈັກໜ້ອຍທະຫານກໍສາກົນອີກ ແລ້ວຊິໄປຢູ່ໃສລະບາດນັ້ນ? ຮະ ພວກສໍ້ໂກງທັງຫຼາຍຊິໄປຢູ່ໃສລະ? ແນ່ນອນ ມັນຕ້ອງມີເອກະສານສະບັບໃດສະບັບໜຶ່ງໄປຕົກມືເຂົາ. ເບິ່ງໃຫ້ແດ່ທ່ານເອີຍ ປະເທດເຮົານີ້ນະ ມັນຄືວ່າເປັນແນວໃດ ເຫັນບໍ່? ຄັນໜັງສືໂຕນັ້ນໄປຕົກຢູ່ບັນດາປະເທດທີ່ຍິ່ງໃຫຍ່ແລ້ວ ເຂົາກໍເບິ່ງ ໂອ້ ໜັງສືສະບັບນີ້ນີ້ມີມູນ ເຂົາກໍກວດບາດນີ້. ໃນເມື່ອເຂົາຢາກໃຫ້ອົງການເຂົາດີ ກໍແນ່ນອນ ຄັນບໍ່ຊັ້ນລະກໍບໍ່ຮ່ວມມືເຂົາ ເຮັດໄປດ້ວຍຕົນເອງ ຢູ່ໄປດ້ວຍຕົນເອງ ບໍ່ຕ້ອງສົນໃຜໝົດ. ແຕ່ຢ່າໄປແຕະຕ້ອງເຂົາບາດນັ້ນ ແຕະຕ້ອງເຂົາປັບລະມັນຖືກໂລດເນາະ. ຄັນຢາກຢູ່ດ້ວຍຕົນເອງປະເທດດຽວກໍເຮັດໂລດເນາະ ບໍ່ຕ້ອງຢ້ານເຂົາ ຕົວເອງກໍເຮັດໄປໂລດ. ຢາກຂ້າ ຢາກຕີປະຊາຊົນແນວໃດກໍເຮັດໄປໂລດ ຢາກໂກງ ຢາກຫຍັງເອົາໃຜ ຂອງໃຜກໍເອົາໄປໂລດ. ແຕ່ວ່າມື້ໃດມື້ໜຶ່ງເນາະ ຄືຣັດເຊຍເຂົາເຮັດຄູ່ມື້ນີ້ແຫຼະ ສຸດທ້າຍມາກວດມາເບິດພຸ້ນ ແຕ່ໂຊວຽດບໍ່ທັນແຕກພຸ້ນ ມີຊື່ແນວໃດ ມາແນວໃດ ໂກງກັນແນວໃດ ເຮັດແນວໃດ ເປັນຫຍັງປະເທດຊາດຈຶ່ງແຕກ ມີໃຜແດ່ໄດ້ຮັບຜົນປະໂຫຍດ ກວດມາເບິດບາດນີ້ ກວດຈົນຮອດທຸກມື້ນີ້. ຜູ້ທີ່ມີຜົນງານ ມີຮູບປັ້ນ ມີຫຍັງຄັກແນ່ ບາງເທື່ອ ເພິ່ນວ່າ ໂອ້ ໄດ້ມາຍ້ອນສໍ້ໂກງ ເຂົາກໍໄປຕິດປ້າຍໃສ່ນັກສໍ້ໂກງແຫ່ງຊາດໂລດ ໃຫ້ປະຊາຊົນຮູ້ໄປເລີຍ ບໍ່ຕ້ອງເອົາອອກເນາະ ໃຫ້ເຂົາຮູ້ໄປເລີຍວ່າ ໂອ້ ໝໍນີ້ນີ້ສໍ້ໂກງ ທຳລາຍປະເທດຊາດ. ໂອ້ຍ ຄຶດມາແລ້ວ ເອົາໄປເອົາມາ ລູກຫຼານຈົນບໍ່ກ້າເບິ່ງເນາະ. ເມື່ອກ່ອນວ່າ ໂອ້ ລູກຫຼານຂອງວີລະຊົນໃດ ຂອງວີລະອັນນັ້ນອັນນີ້ໃດ ສຸດທ້າຍມື້ນີ້ມາກາຍເປັນລູກຫຼານຂອງພວກຂາຍຊາດ. ມ່ວນບໍ່ຟັງ? ຄືລາວເຮົານີ້ຄືກັນແຫຼະ ສະໄໝອັນຕໍ່ສູ້ກູ້ຊາດ ຈົນສານຕັດສິນ ມີພວກຂາຍຊາດຈັກລາຍຊື່ເຕັມ ເຫັນບໍ່? ແລ້ວມາມື້ໃດມື້ໜຶ່ງ ເພິ່ນວ່າຢາກໄປຟື້ນເຮັດຄືເກົ່າ. ຄັນສຸພາສິດລາວກໍຍັງວ່າ ເວົ້າຄວາມເກົ່າແລ້ວມັນຜິດກັນ. ອັນໃດຄືເວົ້າຄວາມເກົ່າ? ກໍຄືປະຊາຊົນມື້ກ່ອນປົດປ່ອຍກໍເວົ້າວ່າ ໂອ້ ມີການສໍ້ລາດບັງຫຼວງ ມີການປຸ້ນສະດົມ ມີການອັນນັ້ນອັນນີ້ ໃຊ້ອຳນາດໜ້າທີ່ຕຳແໜ່ງ. ໄປໄລຍະໜຶ່ງ 40-50 ປີ ພັດຍັງມີຄວາມເກົ່າຫັ້ນເຂົ້າມາເວົ້າອີກ ກໍສະແດງວ່າມັນຕ້ອງຜິດກັນເນາະ. ຄັນຄວາມເກົ່າ ເວົ້າຄວາມເກົ່າມັນຜິດກັນ ອັນນີ້ແຫຼະ. ໃນເມື່ອໄປ 40-50 ປີ ພັດໄດ້ເວົ້າຄວາມເກົ່າອີກແລ້ວ. ຄັນເວົ້າຄວາມເກົ່ານັ້ນແຫຼະ ມັນກໍຜິດກັນອີກແລ້ວ. ຄັນບໍ່ຢາກໃຫ້ຜິດກັນນີ້ນະ ເຮົາບໍ່ຕ້ອງເຮັດແນວໃດຊິໄດ້ເວົ້າຄວາມເກົ່າ ບໍ່ຕ້ອງເຮັດ. ເປັນແນວນັ້ນເດ້. ນີ້ແຫຼະ ຜູ້ເຖົ້າຜູ້ແກ່ນັກວິທະຍາສາດໃນສະໄໝບູຮານຈຶ່ງຂຽນໄວ້ຊັດເຈນ ຢ່າເວົ້າຄວາມເກົ່າ. ຄັນວ່າຢ່າເວົ້າຄວາມເກົ່າ ຄືຢ່າເຮັດແນວເກົ່າຫັ້ນແຫຼະ. ຄັນເຮັດແນວເກົ່າແລ້ວມັນກໍໄດ້ເວົ້າຄວາມເກົ່າ, ຄັນໄດ້ເວົ້າຄວາມເກົ່າມັນກໍຜິດກັນອີກຄືເກົ່າ. ຄັນຜິດກັນຄືແຕ່ກີ້ມັນຍັງບໍ່ຮຸນແຮງ, ຄິດຜິດກັນມື້ນີ້ມັນຮຸນແຮງເນາະ, ເພາະມັນນັບມື້ນັບກ້າວໜ້າແຫຼະ. ແລ້ວພຸດທະອົງກໍເຄີຍສອນມາແລ້ວ, ຕໍ່ໄປນີ້ຄົນມັນຊິຕົວະບໍ່ໄດ້. ກໍຕົວະບໍ່ໄດ້ແຫຼະ, ຄູ່ມື້ນີ້ລອງຕົວະແມ. ເອົາ ຜູ້ໃດໃຊ້ຊຳຊຸງ ຜູ້ໃດໃຊ້ອັນແອັບເປິ້ນ ກໍຖືວ່າຖືກດັກຟັງເບິດດຽວນີ້, ທຸກຄຳເວົ້າ ທຸກຄຳວ່າໃນກອງປະຊຸມຫຍັງຕ່າງໆ, ຈົນເບລາຣຸສດຽວນີ້ປະກາດເລີຍ, ຊຳຊຸງ ໂທລະສັບ ຫຼືວ່າໄອໂຟນ ຫຼືວ່າອີ່ຫຍັງກໍຢ່າ ຫ້າມເອົາເຂົ້າຫ້ອງປະຊຸມທັງໝົດ. ຜູ້ໃດຊິເຂົ້າມາພຸ້ນ ເອົາໄວ້ຢູ່ຫ້ອງຍາມພຸ້ນ. ສສ ມັນເປັນພັນກໍແມ່ນມີພັນໜ່ວຍຍ້າຍຢູ່ຫັ້ນ. ໂມງອີກເນາະ ໂມງປະເພດທີ່ສຳຫຼວດຮ່າງກາຍ ສຳຫຼວດວັດແທກອັນນັ້ນອັນນີ້ໄດ້ ບໍ່ໃຫ້ເອົາເຂົ້າ. ເພາະວ່າໜ່ວຍດັກຟັງຂອງອາເມລິກາ ຂອງການາດາ ຂອງອິດສະຣາແອນ ຂອງອັງກິດ ເຂົາດັກຟັງຢູ່ຕະຫຼອດເວລາ. ເຈົ້າຊິປຶກສາຫາລືກັນວ່າຊິລັບສ່ຳໃດກໍລັບ ເຂົາຮູ້ເບິດ. ເພາະສຽງທີ່ເຈົ້າລົມກັນຫັ້ນມັນຮອດຫູເຂົາເບິດ. ສະນັ້ນເຂົາຈຶ່ງຕັ້ງໜ່ວຍງານຂຶ້ນແຕ່ລະປະເທດ ເພື່ອເອົາບັນຫາໂຕນີ້ມາເວົ້າ ໃຫ້ຄົນເຮົານີ້ຜິດກັນ ຍຸແຍ່ ເຫັນບໍ່? ມັນມີຫຍັງແດ່ ຢູ່ໃນເຟສນີ້ຂອງລາວ ມັນກໍມີຂ່າວສານປະເທດລາວ ມັນຕັ້ງຊື່ຄັກບໍ່? ຄັກ. ແຕ່ເບິ່ງມັນເວົ້າແມ ຜູ້ນັ້ນເວົ້າແນວນັ້ນ ຜູ້ນັ້ນເວົ້າແນວນີ້ ປະຊາຊົນເຮົານີ້ຕ້ອງຖືກແນວນັ້ນແນວນີ້ ມັນເວົ້າໄປເບິດ. ບາດນີ້ຜູ້ບໍ່ຮູ້ກໍຄິດວ່າແມ່ນຂ່າວປະເທດລາວແທ້. ໂຢ ໃຜກໍອອກຄຳເຫັນແລ້ວບາດນີ້ ເຕັມໝົດ. ມັນກໍເກັບບັນດາຄຳເຫັນດັ່ງກ່າວ ຜູ້ໃດຢູ່ໃສ ຜູ້ໃດອັນນັ້ນຢູ່ໃສ ມັນສັງເກດເອົາໝົດ ມັນເອົາໄດ້ເບິດຂໍ້ມູນ ມັນກໍສົ່ງຄົນເຂົ້າມາແລ້ວບາດນີ້. ໄປລົມນ້ອຍລົມໃຫຍ່ ລົມໄປລົມມາກໍເປັນຄົນເຂົາ ຜູ້ນັ້ນກໍເປັນ ຜູ້ນີ້ກໍເປັນ ຜູ້ນັ້ນກໍເປັນ ກໍສຸດທ້າຍມັນກໍສ້າງກອງກຳລັງຂຶ້ນ ເປັນແນວນັ້ນ. ອັນນີ້ມັນບໍ່ແມ່ນວ່າພວກພາຍໃນໄດ້ເຮັດໃດ ເພາະວ່າອົງການໂຕນີ້ນີ້ນະ ທີ່ເຂົາຮ່ວມມືກັນນີ້ຂອງຊາດຕາເວັນຕົກ ເຂົາເຮັດທຸກຢ່າງ ຄືຂ້າພະເຈົ້າເຄີຍເວົ້າຜ່ານມານະ ຊາວອາຣັບຢູ່ດີໆນະ ຈົນຜິດກັນຍ້ອນຫຍັງ? ກໍຍ້ອນເຂົານີ້ແຫຼະຕັ້ງຂຶ້ນ. ເຂົາຕັ້ງຂອງ ສົມມຸດຂ່າວສານປະເທດລາວ ທາງນັ້ນກໍຂ່າວສານພວກຂອງໄທ ຂອງຂະເໝນ ຂອງຫວຽດນາມ ຂອງຈີນ ຂອງພະມ້າ ເອົາມາສຸມໃສ່ ຜູ້ໃດກໍ ຄົນຜູ້ດຽວຫັ້ນແຫຼະ ມັນຂຽນຕອບໄປຕອບມາຢູ່ຫັ້ນແຫຼະ. ດີບໍ່ດີ ດຽວນີ້ເຂົາເອົາລະບົບ AI ເຂົ້າຊ້ຳ ກໍຖຽງກັນຈົນຕາຍພຸ້ນແຫຼະບາດນັ້ນ. ມັນດຶງດູດເອົາຜູ້ຟັງຜູ້ຊົມຂອງຄົນແຕ່ລະປະເທດເຂົ້າໄປເບິ່ງ. ໂອ້ ໝໍນີ້ດ່າລາວເນາະ ວ່າຊັ້ນ ຖະຫຼົ່ມແລ້ວບາດນີ້. ເວົ້າໄປເວົ້າໄປ ມັນກໍແຮງຍັດເຂົ້າມາບາດນີ້ ມັນກໍເອີ້ນຕັ້ງກຸ່ມຂອງອັນຄົນນັ້ນໄທຂຶ້ນອີກ ດ່າລາວອີກ ລາວດ່າໄທ ດ່າຂະເໝນ ຂະເໝນກໍດ່າໄປ. ແມ່ນເຂົາຫັ້ນເຮັດເບິດ ແຕ່ວ່າແມ່ນລະບົບ AI ເປັນຜູ້ອັນນັ້ນອີກເນາະ. ໃນທີ່ສຸດເຮັດແນວໃດ? ຜິດກັນປະເທດ ຕົກໃນເລ່ກົນຂອງເຂົາ. ສະນັ້ນເຮົາມີບໍ່ໜ່ວຍງານກວດວ່າ ໂຕນີ້ມັນຢູ່ໃສ? ຈຸດທີ່ຕັ້ງມັນຢູ່ໃສ? ກໍເອົາມາປະກາດໂລດແຫຼະ ບໍ່ໃຫ້ເຂົາເຮັດ ເພື່ອບໍ່ໃຫ້ເຂົາສືບຕໍ່ໄດ້. ໂອ້ ອັນນີ້ມັນຕັ້ງຢູ່ອັງກິດເດີ ອັນນີ້ຕັ້ງຢູ່ການາດາເດີ ອັນນີ້ຕັ້ງຢູ່ອົດສະຕາລີເດີ. ເຂົາກໍເຮັດແນວນັ້ນ ແຕ່ເຂົາບໍ່ໄດ້ບອກເຮົາດອກອັນນັ້ນເນາະ. ອັນນີ້ນີ້ ພວກອັນຣັດເຊຍນີ້ເຂົາເຫັນ ເຂົາຈັບໄດ້ ຢູ່ໃນຣັດເຊຍນີ້ກໍມີ ເຂົາຕັ້ງກຸ່ມຂຶ້ນ ຜູ້ນີ້ກໍວ່າອັນເຟສຮັກປະເທດຊາດ ເຟສວີລະຊົນ ເຟສນັ້ນເຟສນີ້ ມັນບໍ່ແມ່ນຄົນຣັດເຊຍເຮັດຈັກຄົນ ຢູ່ຝຣັ່ງ ຢູ່ອັງກິດ ຢູ່ອາເມລິກາ ຢູ່ອັນອິດສະຣາແອນ ໝົດເຮັດ. ເຮັດແລ້ວມັນກໍຂຽນຄັກໃດ ໃຜມີຂໍ້ມູນຫຍັງສົ່ງມາໃຫ້. ບັດນີ້ຄົນບໍ່ຮູ້ມັນກໍສົ່ງແຫຼະເນາະ ບາງທີຢູ່ຮອດຫ້ອງການລັດຖະບານພຸ້ນແຫຼະ ສົ່ງໄປ ສົ່ງໃຫ້ເຂົາເບິດ ບໍ່ມີຄວາມລັບເລີຍບາດນັ້ນເນາະ. ສຸດທ້າຍມາເຂົາກໍວ່າ ຢາກຮ້ອງຮຽນໃຫ້ໄປຫັ້ນໄປຫັ້ນ ເຂົາກໍບອກ ໝໍນັ້ນໄປຫັ້ນແຫຼະ ເອົາມັນໂລດ ມັນຄືຜູ້ຕໍ່ຕ້ານ. ເຂົາເຮັດກຳຈັດຄົນພາຍໃນ ເຂົາສ້າງເຮັດ ໃນອັນນິທານຂອງລາວນີ້ກໍເຄີຍມີ ໄອ້ຈົວໄປຍົວະຍາພໍ່ບ້ານເໜືອກັບຍາພໍ່ບ້ານໃຕ້ຕີກັນ ມີບໍ່? ມີ. ເຫັນບໍ່? ເປັນຫຍັງເພິ່ນຈຶ່ງຂຽນມາ? ກໍຍ້ອນເພິ່ນຢາກໃຫ້ຮູ້ອັນນີ້ນີ້ແຫຼະ ເລ່ກົນຂອງສັດຕູນະ ມັນເຮັດໄດ້ທຸກຢ່າງ ພຽງແຕ່ເຮົາເຜີຕົວເທົ່ານັ້ນເນາະ ຫຼົງໄຫຼໃນເງິນຄຳ ໂລບມາກໂລພາ ກໍແມ່ນເສຍເບິດ ເສຍບໍ່ແມ່ນເສຍຕົວເອງ ບັດນີ້ເສຍທັງປະເທດຊາດພ້ອມ. ບັດນີ້ມາເບິ່ງອາຟຣິກາໃຕ້ ດຽວນີ້ຊູດານເປັນປະເທດໜຶ່ງທີ່ບອກວ່າ ຢາກສະເໜີໃຫ້ຣັດເຊຍໄປສ້າງຖານທັບເຮືອຢູ່ຊູດານ ເຮັດເປັນຖານທັບໃຫຍ່ທີ່ສາມາດຄຸ້ມຄອງເຂດທະເລແດງໄດ້. ໂອ້ໂຫ ອາເມລິກາຕາຍເລີຍບາດນີ້ເນາະ. ແລ້ວກໍພວກທີ່ວ່າເຄື່ອນໄຫວຢູ່ໃນຫັ້ນ ຄັນວ່າຣັດເຊຍໄປສ້າງຖານທັບຢູ່ທະເລແດງແລ້ວລຽບຮ້ອຍ ອີຣານຮ່ວມໄປພ້ອມອີກ ບໍ່ມີໃຜກ້າໄປແຕະເລີຍແຖວນັ້ນ. ດຽວນີ້ອາເມລິກາເບິດແລ້ວ ດຽວນີ້ນະເນາະ ເບິດແລ້ວ. ມີແຕ່ຊິຕີກັນພາຍໃນຫັ້ນແຫຼະ ເກີດສົງຄາມມັນພາຍໃນຫັ້ນ. ເພາະວ່າຫຍັງ? ຍ້ອນວ່າຂໍ້ຂັດແຍ່ງນີ້ມັນເລີ່ມໜັກຂຶ້ນ ໜັກຂຶ້ນ ໜັກຂຶ້ນ ແລ້ວເຂົາເຮັດວຽກຄູ່ມື້ນີ້ມັນບໍ່ມີເປົ້າໝາຍ ເຂົາບໍ່ມີທິດທາງເດີນ ເຂົາມີແຕ່ທິດທາງການຈ່າຍເງິນ ຍົວະຕະຫຼາດຂຶ້ນ ຍົວະຕະຫຼາດລົງ ເພື່ອໃຫ້ຄົນໄປສົນໃຈຕົວນັ້ນ ແຕ່ຄົນບໍ່ມີຍຸດທະສາດໃນການບໍລິຫານ ເພື່ອເຮັດແນວໃດໃຫ້ໂລກນີ້ຈະເລີນກ້າວໜ້າ ແລະ ຮຸ່ງເຮືອງຂຶ້ນໄປ ບໍ່ມີ. ແຕ່ວ່າເຮັດແນວໃດໃຫ້ໂກງກັນໃຫ້ໄດ້ຫຼາຍທີ່ສຸດ ໃຫ້ມີມະຫາເສດຖີ ໃຫ້ມີອັນນັ້ນອັນນີ້ຂຶ້ນມາ ຄືເຮົາເຄີຍເຫັນຜ່ານມາຫັ້ນແຫຼະ. ມີບໍ່ມະຫາເສດຖີທີ່ໄດ້ເງິນຈາກການເຮັດທຸລະກິດຢ່າງແທ້ຈິງ? ສ່ວນຫຼາຍແລ້ວແມ່ນໄປ ເອີ້ນວ່າເຮັດທຸລະກິດບັງໜ້າ ບັງໜ້າສ່ວນຫຼາຍ. ເຫັນບໍ່ ຖືກຈັບມານີ້ ຈີນກວາດລ້າງນີ້ ສະແກມເມີກໍເປັນແຖວເລີຍ. ເອົ້າ ພາກັນລວຍຢູ່ຫັ້ນກໍບັກຫຼາຍໆ ເອົາໄປເອົາມາແລ້ວ ສຸດທ້າຍມາຊິມາເອົາຮອດປະຊາຊົນພຸ້ນເດ້ບາດນີ້ ຜູ້ທີ່ໂອນເງິນໂອນຄຳໂອນຫຍັງຈາກຄົນບໍ່ມີຫຍັງກາຍເປັນຄົນລວຍ. ກໍຍ້ອນຫຍັງ? ຍ້ອນໄປຖືກກົນອຸບາຍຂອງເຂົາເນາະ. ສະນັ້ນດຽວນີ້ນີ້ ຊູດານຈຶ່ງວ່າ ຕັ້ງໃຫ້ຂ້ອຍ ຕັ້ງລະບົບໃຫ້ຂ້ອຍ ທຸກຢ່າງ ກວດກາເບິດທຸກຢ່າງ ເຮືອທີ່ແລ່ນຜ່ານຫັ້ນນະ ໃຫ້ມັນເຫັນເບິດໂລດ ບໍ່ຖ້າໄປກວດຍາກ ແນມເຂົ້າໄປເຫັນໂລດວ່າມີຫຍັງຢູ່ໃນເຮືອ ເອົາແນວນັ້ນວ່າ ອາເມລິກາ ເອີຣົບເຈັບຫົວເລີຍບາດນີ້. ໃນເມື່ອເຂົາຂໍແນວນັ້ນ ຈຳເປັນແລ້ວ ຄັນວ່າຣັດເຊຍວ່າ ເອີ ໂອເຄ ຂ້ອຍຈະໄປເຮັດ ກໍໄດ້ເຮັດບາດນີ້ເນາະ. ມັນເປັນການເຊື່ອມສັນທະວະໄມຕີທີ່ມີສັນຕິພາບ. ເປົ້າໝາຍຄືທຳລາຍອົງກອນທີ່ທຳລາຍມວນມະນຸດນີ້. ອົງກອນຕົວນີ້ມັນຢູ່ມາຍາວນານ ໃຊ້ຈອດ ໂຊຣອດ ເຮັດຈົນເກືອບທົ່ວໂລກນີ້ຂຶ້ນກັບມັນເບິດລະ. ມາມື້ນີ້ຣັດເຊຍຜ່າຕົວນີ້ອອກ ໃຫ້ຄົນໄດ້ເຫັນເບິດທຸກຢ່າງ ຈັກວົງຈອນເງິນ ຈັກວົງຈອນອາວຸດ ຈັກວົງຈອນໂຈນ ຈັກວົງຈອນນັ້ນ ການພະນັນ ການພະເນີນຫຍັງ ເຫັນເບິດເລີຍບາດນີ້. ຜູ້ທີ່ເຮັດນຳກັນມີໃຜ? ມີແຕ່ຈີນກັບຣັດເຊຍເທົ່ານັ້ນ. ດຽວນີ້ອິນເດຍນີ້ປະກາດເຂົ້າຮ່ວມແລ້ວ ຍັງບໍ່ໄດ້ເຊັນເນາະ. ອາຟຣິກາໃຕ້ກໍຮູ້ວ່າຮ່ວມຢູ່ແລ້ວ ແຕ່ວ່າຍັງບໍ່ທັນແໜ້ນແຟ້ນຄືນກັບຈີນກັບຣັດເຊຍ. ຈີນຣັດເຊຍທີ່ວ່າຮ່ວມມືຍຸດທະສາດຮອບດ້ານ ເປັນແນວນັ້ນ. ເອົ້າ ບັດນີ້ມາເບິ່ງປະຕິບັດການເນາະ. ທິດແລ້ວນີ້ຖືວ່າເບິດທິດເນາະ ຈົນມາຮອດມື້ວັນທີ 5 ເດືອນ 12 2025 ນີ້ ຂ້າທະຫານອຸກຣາ ອາເມລິກາ ນາໂຕ ທັງໝົດ 9,050 ບັກ. ສະເພາະແຕ່ມື້ວັນທີ 29 ເດືອນ 11 ຫາວັນທີ 5 ເດືອນ 12 ນີ້ເນາະ. ບັດນີ້ມື້ວັນທີ 6 ມື້ນີ້ນີ້ ຂ້າຕາຍໄປທັງໝົດ 1,450 ບັກ. ມັນກໍບໍ່ມີທະຫານແລ້ວເນາະ ມັນເອົາມາກໍຕາຍ ເອົາມາກໍຕາຍ ຊິໄປຂົນກັນມາແຕ່ໃສບາດນີ້? ຕົວເລກຣັດເຊຍກໍບໍ່ທັນປະກາດຢ່າງຊັດເຈນ ເພາະວ່າອັນນີ້ເອົາຢູ່ແຕ່ໜ້າສະໜາມຮົບ ບໍ່ໄດ້ເອົາຢູ່ແນວຫຼັງເຂົາ ຍັງບໍ່ໄດ້ເອົາຜູ້ທີ່ອອກມາຍອມນີ້ ເພາະຜູ້ທີ່ອອກມາຍອມສະເພາະມື້ວັນທີ 6 ນີ້ນະ 58,000 ຄົນ. ເອົ້າ ນ້ອຍບໍ່ສ່ຳນັ້ນ? ກອງທັບບາງປະເທດຍັງບໍ່ຮອດ 58,000 ເວົ້າແທ້ໆເດ້. ອັນນີ້ອອກມາຍອມ 58,000 ແລ້ວບັນດາຂ່າວຕາເວັນຕົກເຫັນບໍ່? ບໍ່ເຫັນ. ຣັດເຊຍກໍບໍ່ໄດ້ປະກາດ ໃຜຢາກເວົ້າຫຍັງກໍເວົ້າ ຢາກອອກຫຍັງກໍອອກເນາະ. ການໂຈມຕີມີ ບໍ່ມີຢຸດ. ລະບົບພະລັງງານ ລະບົບອີ່ຫຍັງຕ່າງໆ ທຳລາຍ ຍິ່ງໃກ້ໜາວຍິ່ງເຮັດ ໃຫ້ມັນສ້າງມາໂລດ. ບັດນີ້ມາເບິ່ງທາງດ້ານພາຫະນະ ເຕັກນອກເຕັກນິກຫຍັງຕ່າງໆ ນັບແຕ່ມື້ປະຕິບັດການມາຮອດມື້ວັນທີ 6 ເດືອນ 12 2025 ນີ້ເນາະ ຍິງຍົນຮົບໄປທັງໝົດ 668 ລຳ, ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 100,788 ລຳ, ທຳລາຍລົດລູກສອນ ຖານຍິງລູກສອນທັງໝົດ 638 ຊຸດ, ທຳລາຍລົດຕັງ ຍານກໍ່ສູ້ຮົບຕ່າງໆ 26,412 ຄັນ, ທຳລາຍລົດຍິງຈະຫຼວດ ແລະ ລຳກ້ອງທັງໝົດ 1,627 ຊຸດ, ທຳລາຍປືນໃຫຍ່ ປືນຄົກໜ້າດິນທັງໝົດ 31,740 ຊຸດ, ທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 48,468 ຊຸດເນາະ. ເປັນແນວນັ້ນ. ສະນັ້ນດຽວນີ້ຂົນມາໂລດ. ຣັດເຊຍກໍບອກວ່າບໍ່ໄດ້ຫ້າມເລື່ອງການຂົນມາ, ແຕ່ຕ້ອງເຂົ້າໃຈວ່າມີອາວຸດບາງຊະນິດທີ່ຊາວອຸກຣາຍນາ ຫຼື ທະຫານອຸກຣາຍນາບໍ່ສາມາດບັນຊາມັນໄດ້. ສະນັ້ນ ອາວຸດອາເມລິກາກໍຕ້ອງແມ່ນຄົນອາເມລິກາມາ, ອາວຸດເຢຍລະມັນກໍຄົນເຢຍລະມັນມາ, ອາວຸດຝຣັ່ງກໍແມ່ນຝຣັ່ງມາ. ສະນັ້ນຄົນທີ່ຕາຍຢູ່ໃນອາວຸດດັ່ງກ່າວ ຈະບໍ່ແມ່ນຄົນອູກຣາຍນາ. ຣັດເຊຍຮູ້ດີເນາະ ເພາະວ່າຈັບໄດ້ຫວ່າງແລ້ວນີ້ກໍຫຼາຍຄົນເຕີບ ບໍ່ໄດ້ແມ່ນໜ້ອຍເດ້ ແຕ່ບາງຄົນກໍບໍ່ເປີດເຜີຍ ບາງຄົນກໍເປີດເຜີຍ. ເປັນແນວນັ້ນ. ເອົ້າ ມີຫຍັງມື້ໜ້າແລ້ວຈະມາເວົ້າສູ່ຟັງໃໝ່ເນາະ. ມື້ນີ້ຂໍໃຫ້ທຸກທ່ານສະບາຍດີ.